ສະບາຍດີພີ່ນ້ອງ ກິນເຂົ້າແລງນຳກັນເດີ. ຄືອາລົມດີແທ້ວະ. ດີ. ສະບາຍດີທ່ານຜູ້ຊົມ ສະບາຍດີທຸກຄົນທຸກທ່ານເນາະ. ກິນເຂົ້າແລງພີ່ນ້ອງເອີຍ. ແຈ່ວປາແດກບໍ່? ນີ້ ເປັນເຄື່ອງໃນໄກ່ເນາະ. ເຄື່ອງໃນໄກ່. ມາພີ່ນ້ອງ ກິນເຂົ້າແລງແຊບ. ເອື້ອຍຊື້ 5 ບາດ ຊື້ໄວ້ໃຫ້ເຈົ້າ. ຊື້ຫຍັງ 5 ບາດ? ແລະ ເຂົ້າ ອັນນີ້ ເຂົ້າກໍຢູ່ຂາຍ 5 ບາດ. ໄມ້ດຽວ. ຊື້ໄວ້ໃຫ້ອ້າຍ ອ້າຍໂຕເອົາໄປຜູກແຂນເນາະ. ເຄັມແຕ່ວ່າແຈ່ວປາແດກ. ໄປຫາໄມ້ຍັງບໍ່ໄດ້. ແຈ່ວປາແດກເນາະ. ມັນບໍ່ໄດ້ປາແດກເລີຍ. ຢາກກິນອີກ. ກິນຫຍັງ? ຕົ້ມໃບໄມ້ເລີຍ. ແຈ່ວປາແດກແຊບຂະໜາດເລີຍນະ. ມັນເປັນຕາແຊບ. ຂາວສີງາມໆ ເນາະ. ອອກເມືອງໃໝ່ລະ. ຂ້ອຍກໍເລີຍວ່າເອົາໄປໃຫ້ຂ້ອຍນຳ. ຄັກ ອະລ່ອຍເດີ. ເອົາໃຫ້ລູກໄປຂາຍ. ແລ້ວໄປໄດ້ເນາະ ຍ່າງສວຍຢູ່. ອ້າວ ຂ້ອຍວ່າໄປເອົານຳແມ່ ຂ້ອຍວ່າ. ເຮົາບໍ່ໄດ້ບອກວ່າຂ້ອຍໄປໃສນຳເດີ. ເຮົາຄືຊື້ມານຳ. ຕັບ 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 ຕັບໄກ່ເດ້ ແຊບອີ່ຫຼີ. ໝູທອດໃສ່ລູກມະແລງດຳ. ໄມ່ໃຊ່. ເມື່ອວານນີ້ລະ. ລະທອດນະ. ໄມ້ລະ 5 ບາດເດີພີ່ນ້ອງ. ໄມ້ລະ 5 ບາດ ໄດ້ ໄດ້ ໄດ້. ຕົວນີ້ນະ ໄດ້ຍັງ? ແຕ່ຖ້າມັນບໍ່ແນວນັ້ນກໍ ມັນຍົວຂອງມັນ ເປັນກິໂລ ເອົາເບິ່ງເນາະ ມັນເບິດ ເບິດຫຼາຍແທ້. ອ້າວ ດີດອກ. ນົວຫຼາຍພີ່ນ້ອງ ນີ້ ເອົາໄປຕົ້ມ. ໄຂ່ມັນໄດ້ຫຍັງ? ໄຂ່ ໄຂ່. ເງິນເດືອນບໍ່ອອກນະ. ຟາມເຮົາເວີຍ ເສັ້ນຜິດ. ເດັດອີ່ຫຼີ. ນີ້ແຫຼະພີ່ນ້ອງ ຂອບໃຈ ຂອບຄຸນ ຂອບຄຸນ FC ທຸກໆທ່ານເນາະ ທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ແລ້ວກໍຝາກກົດໄລ ກົດຊັບສະໄຄຣບ໌ເດີພີ່ນ້ອງເດີ. ໃຜທີ່ບໍ່ທັນໄດ້ກົດຕິດຕາມເຮົາກໍຝາກກົດໃສ່ພີ່ນ້ອງ. ດຽວມັນຊິເຕັມຕະຫຼອດເນາະ ຝາກກົດເດີ ກົດຕິດຕາມນັ້ນແຫຼະ. ດຽວມັນເຕັມບໍ່ໄດ້ກົດໃດ໋ ນີ້ຝາກກົດເລີຍຕິດຕາມ ຜົມແດງໆເນາະ ບໍ່ຍາກດອກເນາະ ຊູນິ້ວຂຶ້ນມາແລ້ວຈິ້ມລົງໄປໂລດ ມັນບໍ່ຍາກດອກ ຕິດຕາມ ສ່ຳນີ້ແຫຼະ ຈົບຄລິບເທົ່ານີ້ພີ່ນ້ອງ ເນັ້ນໆ ພີ່ນ້ອງ ຕິດຕາມແດ່ເດີ. ຝາກໄດ້ໄໝ? ຝາກຕິດຕາມໄດ້ໄໝ? ສ່ຳນີ້ແຫຼະພີ່ນ້ອງ ຢ່າລືມກົດໄລ ກົດແຊ ແລ້ວກົດຕິດຕາມໃຫ້ເດີ. ສ່ຳນີ້ແຫຼະ. ອີ່ຫຍັງ? ອີ່ຫຍັງ? ກິນ. ບໍ່ທັນໄດ້ຮອດ 10 ນາທີຊ້ຳ ກິນແລ້ວແຫຼະ. ສ່ຳນີ້ແຫຼະພີ່ນ້ອງ ເນັ້ນໆ ຕິດຕາມເນັ້ນໆໄວ້ ຝາກແດ່.